ເວລາທີ່ສຳຄັນຕ້ອງເອົາຢູ່ຕົວມາໄລ່ນີ້ ມາໄລ່ນີ້ ແລະໃຫ້ມັນພຽງຈັ່ງຊີ້ເນາະ. ເວລາມັນພຽງຈັ່ງຊີ້ປັບ ເພິ່ນກໍດູດຂີ້ສະເລດແລ້ວ ເຊັດໂຕແລ້ວ ເຮັດຫຍັງໄດ້ຕື່ມ? ເຊັດໂຕກະຕຸ້ນ ແມ່ນບໍ່? ມັນກະດີດ ດີດ ດີດ ມັນບໍ່ເໜັງ ບໍ່ຕີບ ບໍ່ເບີຫຍັງເບິດ. ເວລານັ້ນຈະເປັນຊິເລີ່ມບີບແບບ ຈັບຫົວໃຈຕີຕ່ຳກວ່າ 100 ເປັນໄປ ບີບແບບ ເວລາບີບແບບປັບ ບີບປັບ ເຮົາກໍຮູ້ໂລດ ຊິຮູ້ໄດ້ຈັ່ງໃດ? ຖົງເລິກມັນເໜັງ ເຫັນບໍ່? ທຸກຄັ້ງເວລາວາງແມສຈັ່ງຊີ້ ໃຫ້ເບິ່ງ ການກະໄຕຂຶ້ນມາໃຫ້ກົງກັນ ເວລາວາງໄວ້ປັບ ມືນີ້ຕ້ອງຈັບຈັ່ງຊີ້ ຈັ່ງໃດມັນຈັ່ງຊິລົງ ຈັບຈັ່ງຊີ້ປັບ ໄປເໜັງຄໍຫອຍ ບາງທີສ່ວນຫຼາຍມັກກົດຈັ່ງຊັ້ນເນາະ. ເພາະສະນັ້ນ ສິ່ງທີ່ສຳຄັນທີ່ສຸດແມ່ນປະຄອງຢູ່ບົນຄານກະໄຕນີ້ ແລ້ວເຮັດຈັ່ງຊີ້ ມືຈະຕ້ອງເປັນຈັ່ງຊີ້ ລັກສະນະຂອງ ເປັນຈັ່ງຊີ້ ໜຶ່ງ ສອງ ສາມ ບີບ ສອງ ສາມ ບີບ ສອງ ສາມ ບີບ ສອງ ບໍ່ແມ່ນແບບເຊີແລ້ວເດີ ກໍຕ້ອງຕື່ນ ຄ່ອຍໆ ມີສະມາທິ ສອງ ສາມ ບີບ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  ບີບຈັງຫວະນີ້ເປັນສອງສາມ ໃນເວລາທີ່ວ່າເດັກນ້ອຍຫັ້ນນະ ບີບສອງສາມ ມັນຍັງບໍ່ດີຂຶ້ນ ມັນຈະເຮັດຈັ່ງໃດ? ຈັດທ່າໃໝ່ ເບິ່ງຄືນວ່າມັນເປັນຍ້ອນຫຍັງ? ດູດຂີ້ສະເລດ ຂີ້ສະເລດຕື່ມອີກເທື່ອໜຶ່ງ ບັດນີ້ເອົາອົກຊີໃສ່ ເພາະວ່າເຮົາບີບ ໃຫ້ຈື່ໄວ້ທຸກຄັ້ງ ແບບນີ້ນະ ກ່ອນຈະບີບ ເຮົາຈະຕ້ອງເຊັກເບິ່ງກ່ອນ ວິທີການເຊັກ ເຊັກວ່າມັນມີ ມີລົມ ບ່ອນຮົ່ວບໍ່ ສ່ວນຫຼາຍມັນມັກຮົ່ວຢູ່ບ່ອນນີ້ ຕົວນີ້ນີ້ຂາດ ສອງມາ ພວກເຈົ້າວາງທ່າບໍ່ຖືກ ຄັນເຈົ້າວາງຖືກ ມັນກໍຈະເປັນຈັ່ງຊີ້ ເຫັນບໍ່? ເນາະ ແລ້ວບັດນີ້ ທຸກຄັ້ງ ອັນນັ້ນ ເຂົາເອີ້ນວ່າແບບນີ້ນະ ມັນຈະມີຢູ່ສອງແບບແມ່ນບໍ່ ທີ່ອາຈານໃຫ້ເບິ່ງ ແບບມັນເປັນທໍ່ກັກນະ ທໍ່ກັກອົກຊີ ຕົວນີ້ແມ່ນໄດ້ອົກຊີ 100% ແຕ່ມີຕົວທໍ່ກັກນະ ຕົວນີ້ມັນຈະດີຢູ່ບ່ອນທີ່ມັນເປັນຊົງຈັ່ງຊີ້ນີ້ນະ ເວລາເອົາອອກມັນຈະລ້າງງ່າຍ ຫຼືວ່າປ່ຽນງ່າຍ ແລ້ວຕົວທໍ່ກັກມັນດີກ່ອນ ເພາະວ່າຫຍັງ ທໍ່ກັກຫັ້ນມັນເຮັດອະນາໄມງ່າຍ ງ່າຍກວ່າ ຕົວນີ້ມັນໂອກາດສ່ຽງສູງ. ເພາະສະນັ້ນເວລາທີ່ວ່າແບັກນີ້ຕ້ອງເຊັກເບິ່ງດີໆ ໃຫ້ມັນລະອຽດເດີທຸກຄົນ. ການບີບແບັກໃຫ້ເດັກນ້ອຍແຕ່ລະຄັ້ງ ໃຫ້ເລືອກແມັສໃຫ້ມັນຖືກ ແມັສໃຫຍ່ ກາງ ນ້ອຍເດີ ຕາມອາຍຸ ຕາມເກນຂອງຄົນ. ດັ່ງນັ້ນເວລາເຮົາເຊັກແລ້ວຮຽບຮ້ອຍ ເວລາເຈົ້າບີບມັນຍັງພິວຢູ່ ຕົວຢ່າງ ບໍ່ຂຶ້ນ ເຫັນບໍ່? ມານັ່ງເຂົ້າທາງເຂົ້າມາ ມາຟັງດູ. ຄັນເວລາບີບແບັກບໍ່ຂຶ້ນນີ້ ມັນຊິເປັນແນວໃດ? ຟັງ ສຽງມັນພິວອອກມາ ເຫັນແລ້ວບໍ່? ເນາະ. ບັດນີ້ອາຈານຢາກໄດ້ຄົນໜຶ່ງມາຊ່ວຍອາຈານໜ້ອຍໜຶ່ງ ມາບີບໃຫ້ອາຈານ. ຕີຊ້າກວ່າ 60 ເທື່ອຕໍ່ນາທີ ພວກເຈົ້າໃຫ້ເອົາມືນີ້ເນາະ ແທກເອົາບ່ອນນົມນີ້ເນາະ ບ່ອນນົມລະເອົາຢູ່ບ່ອນເຄິ່ງກາງເດີ ເພາະວ່າເຄິ່ງກາງມັນຢູ່ບ່ອນນີ້ ເຫັນບໍ່? ເພາະສະນັ້ນນົມຂອງຄົນນີ້ໄປຢູ່ເຄິ່ງກາງ ເຫັນບໍ່? ຖ້າພວກເຈົ້າເອົາລົງມານີ້ປັບ ມັນຄືຈະຫຼອກ ຈະຫຼອກນີ້ເຈັບ ຫຼືວ່າຕາຍໄດ້ຢູ່ແບບ ເພາະສະນັ້ນຕົວນີ້ມັນຈະເປັນຕົວກະຕຸ້ນ ເພາະວ່າມັນມີກະດູກອ່ອນຢູ່ລະຫວ່າງນີ້ ອັນເຮັດຕົວນວດຕົວນີ້ມັນເພື່ອກະຕຸ້ນກະດູກໃຫ້ມັນໄປຕຳໃສ່ກັບຫົວໃຈ ແລະເຮັດໃຫ້ຫົວໃຈເຮົາປີ້ນຂຶ້ນມາ ເຫັນບໍ່? ເພາະສະນັ້ນເວລາທີ່ວ່າບີບແບັກ ໃຫ້ຈື່ໄວ້ ຕ້ອງສອງສາມບີບ ສອງສາມບີບ ສອງສາມບີບ ເອົາອັນນີ້ມາບີບໃຫ້ອາຈານ. ສິ່ງທີ່ສຳຄັນທີ່ສຸດເວລາຢືນ ເວລາຢືນ ທ່າຢືນຕ້ອງຈັ່ງຊີ້ ຕານີ້ຕ້ອງເບິ່ງຈັ່ງຊີ້ ເບິ່ງຂອງເບິ່ງເດັກນ້ອຍ ສອງສາມບີບ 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 ເຫັນບໍ່? ຈັ່ງຊີ້ ແລ້ວເວລາທີ່ນວດ ພວກເຈົ້າມີຈັກຄົນຢູ່ໃນ 21 ບາດ 21 ເນາະ ໜຶ່ງ ເທື່ອ ສອງ ເທື່ອ ສາມ ເທື່ອ ໜຶ່ງ ເທື່ອ ສອງ ເທື່ອ ສາມ ເຮັດຕົວຢ່າງໃຫ້ເບິ່ງ ບັດນີ້ພວກເຈົ້າແບ່ງກຸ່ມກັນ